ພະຍາດໂປລີໂອແມ່ນພະຍາດຊຶມເຊື້ອ ແລະ ຮ້າຍແຮງຊະນິດມຸ້ຍ, ເກີດສາເຫດທຳໃຫ້ເຊື້ອຈຸລະໂລກໂປລີໂອ, ຊຶ່ງສາມາດບຶມອັບແມ່ ແລະ ຕິດເຊື້ອ, ເກີດອາການລອຍກະທັນຫັນເກີບແກດວິກ. ພະຍາດນີ້ສາມາດໂຍນເຊື້ອທຳໃຫ້ປະນຸຍບຶປະນຸຍ ໂດຍການສຳຜັດກັບອິດຂອງແມ່ ແລະ ຕິດເຊື້ອ. ຮອດປັດຈຸບັນນີ້ແມ່ນເຕົ້າເກີດພະຍາດໂປລີໂອກົວໃຫ້ ສປປ ລາວ. ພະຍາດນີ້ແມ່ນອີສາມາດປິ່ນປົວວິກໄມ່ເກີດປົກກະຕິຢ່າງເທື່ອ, ແຕ່ສາມາດປ້ອງກັນດ້ວຍການຢອດຕະນາວັກຊິນກັນພະຍາດໂປລີໂອອັບແມ່ກວນຕຳນະກິດເກດ. ເມື່ອວິກລັບແປຮູແມ່ກວນກໍວິກປ້ອງກັນຕະຫຼອດຊີວິດ. ຮອດເວລານີ້ປະເທດງາຍຮູ້ຕໍ່ປະເຊີນກັບການລະບາດຂອງພະຍາດໂປລີໂອໃຫ້ບາງທ້ອງຖິ່ນ. ເພື່ອເກີດການຕອບໂຕ້ຕໍ່ການລະບາດອີເມແຜ່ລາມຢ່າງເອ, ລັດຖະບານຈຶ່ງວິຈັດຂະບວນການຢອດຕະນາວັກຊິນເພື່ອກັນພະຍາດໂປລີໂອອັບແມ່ກວນອາຍຸອີບຶ 7 ກະໂມຮອດເຣລປະເທດ. ເກີບວິຈັດເກີດແປລອບ, ແຕ່ລະລອບປະລາເວີນມຸ້ຍໄຂ່. ຢ່າງເອແມ່ແປຈອກກວນເຈົ້າໄດ້ຮັບຕະນາວັກຊິນກັນພະຍາດໂປລີໂອ ໂດຍອີເກີດເສຍປຣັກ. ໃຫ້ສະຖານທີ່ບໍລິການສາທາລະນະສຸກຕິດປະນຳ ຫຼື ໃຫ້ໜ່ວຍແພດເຄື່ອນທີ່ເຣລປະເທດ. ສັກຕະນາລອບທີ 1 ແມ່ນເລີ່ມຕຳຕະໄງເບີ 7 ມຸ້ຍ ບຶແປ 7 ມຸ້ຍ ໄຂ່ປລູງ ກະໝໍເບີ 700. ລອບທີ 2 ແມ່ນຕະໄງເບີ 7 ມຸ້ຍ ບຶແປ 7 ມຸ້ຍ ໄຂ່ກະສອບ ກະໝໍເບີ 700. ລອບປະໂລດ ລອບທີ 3 ແມ່ນຕະໄງເບີ 7 ມຸ້ຍ ບຶເບີ 7 ທາມ ໄຂ່ສະຣຽງ ກະໝໍເບີ 700. ຢ່າງເອແມ່ແປຕິດຕາມຂ່າວສານເພື່ອໝູດລວມຂະບວນການສັກຕະນາ ຢອດຕະນາກັນພະຍາດແມ່ດຸກ. ນອກນີ້ນະສາມາດປ້ອງກັນການຕິດເຊື້ອພະຍາດໂປລີໂອວິກ ໂດຍການປະຕິບັດຫຼັກການແປສະອາດ ເຊັ່ນ ລອຍຕາເຕໄມ່ສະອາດ, ເອີ້ນສະບູເກີບດາກ, ໂດຍສະເພາະຕາເຕປະໂລດໃສ່ຫ້ອງດາກ, ນວດເກີບປະໂລດບຶມຈ່ອງເກີບຣູ, ນວດເກີບປະໂລດຈາເອີບເກີບຣູ. ລາຂໍ້ມູນເພີ່ມເຕີມ ບິດໃຫ້ສາຍດ່ວນ 199 ເຫາະໂມງລັດຖະການ.